າເບິ່ງເສັ້ນເລືອດໃຫຍ່ຢູ່ຄໍວ່າມີການຟູບໍ່, ເບິ່ງຜົ້ງເອິກວ່າມີການ ເບິ່ງຫົວອົກວ່າມີການງໍ ມີການຫຼຸບບໍ່, ເບິ່ງທ້ອງວ່າມີການເບັ່ງບໍ່, ວ່າມີຮອຍຜ່າຕັດເກົ່າບໍ່, ເບິ່ງນິ້ວມືນິ້ວຕີນວ່າມີການປຸ້ງຄືໄມ້ຕີກອງບໍ່, ເບິ່ງແຂນຂາວ່າມີການບວມບໍ່. ຫຼັງຈາກສັງເກດແລ້ວ ເຮົາຈະມາລູບຄຳເນາະ. ການລູບຄຳນີ້ ເຮົາຈະໃຫ້ຄົນເຈັບນັບ ໜຶ່ງ ເຖິງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ການລູບຄຳແມ່ນມີສອງຢ່າງເນາະ, ແລ້ວເຮົາຈະມາລູບຄຳຢູ່ກະໂຫຼກຂ້າງທີ 9 ຫາທີ 10 ເນາະ, ໂດຍເອົານິ້ວໂປ້ມືເຂົ້າຫາກັນ ໃຫ້ຄົນເຈັບຫາຍໃຈເຂົ້າອອກເນາະ. ຫຼັງຈາກນັ້ນເຮົາກໍຈະມາເຄາະເນາະ, ການເຄາະນີ້ແມ່ນເຄາະເພື່ອຟັງເນາະ, ຖ້າວ່າສຽງໂຄ່ງຫັ້ນແມ່ນຄົນເຈັບຫັ້ນມີອາກາດອັ່ງໃນປອດເນາະ, ຖ້າວ່າຕັນຫັ້ນແມ່ນນ້ຳຖ້ວມປອດເນາະ. ຕໍ່ມາເຮົາຈະມາເຂົ້າການຟັງເນາະ. ການຟັງແມ່ນຟັງວ່າປອດມີຄວາມຜິດປົກກະຕິຫຼືບໍ່, ແມ່ນເຮົາຈະຟັງຢູ່ເຈັດຈຸດ.